ຟູດເຟສຕິວັລ ເວົ້າຖືກບໍ່ລະ? ເປັນງານໂຕນີ້ທຸກຄົນ ບໍ່ແມ່ນ ຮູ້ສຶກວ່າພຽງແຕ່ງານໝ່ຳກຳໝ່ຳຟູດແຟມາຊ່ວງເດືອນກ່ອນປີໃໝ່ຫັ້ນ ຮູ້ສຶກວ່າຮ້ານຄ້າທາງຝັ່ງໄທເລີ່ມມາເລື້ອຍໆໄດ໋ທຸກຄົນ. ເງິນເດືອນອອກ. ເຂົ້າມາຊຸດນີ້ຮູ້ສຶກວ່າພື້ນທີ່ແບບເຂົາບໍ່ໄດ້ເຮັດແຄບເນາະ ແບບມັນກວ້າງດີທຸກຄົນ ພື້ນທີ່ກວ້າງດີ. ເຂົ້າໜ້ານີ້ນະ ໂອ້ ເປັນຫຍັງກິນ. ເຫຼືອຈັກນາທີແລ້ວ? 4 ນາທີສຸດ ຈຸດໂທດ. ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸບ່າວລາວໃຕ້ເດີທຸກຄົນເດີ. ມື້ນີ້ເຮົາຊິພາມາຫຼິ້ນພາກຊັນທຸກຄົນ ເພາະວ່າຫ້າງພາກຊັນມີງານ ມີງານອາຫານຄືເກົ່ານັ້ນແຫຼະທຸກຄົນ. ແຕ່ງານເຂົາເຈົ້າຊິປິດວັນທີ 8 ເດືອນ 6 ອີກ 2 ມື້ທຸກຄົນ. ເຮົາຫາກໍມາ ຊ່ວງນີ້ຫ້າງພາກຊັນຮູ້ສຶກວ່າມີແຕ່ງານ ແຕ່ວ່າເຮົາບໍ່ຄ່ອຍໄດ້ມາຖ່າຍໃຫ້ທຸກຄົນເບິ່ງເນາະ. ຫຼັກໆລະເປັນງານອາຫານຫຼາຍກວ່າ. ງານເຂົາເຈົ້າຢູ່ທາງຫຼັງໜ້າກາມໍພຸ້ນທຸກຄົນ ດ້ານຫຼັງຂອງພາກຊັນ ໝ່ອງເກົ່າໝ່ອງທີ່ເຂົາເຮັດງານໝ່ຳກັບໝ່ຳຟູດແຟນັ້ນແຫຼະທຸກຄົນ ໝ່ອງດຽວກັນຫັ້ນແຫຼະ. ລົດກະຫຼາຍປົກກະຕິເນາະ ເພາະວ່າມັນມີງານເດ້. ນີ້ ມາຈອດຮອນດ້ານນອກທຸກຄົນ. ຊອກໝ່ອງຈອດມັນເດ້ ໄດ້ແລ້ວເອີຍ. ຕອນນີ້ເຮົາຈະເຂົ້າມາທາງດ້ານໜ້າທຸກຄົນ ທາງໜ້າພາກຊັນເຮົາ. ຕາມທີ່ໄດ້ຮູ້ຂ່າວຫັ້ນແມ່ນງານນີ້ເປັນງານອາຫານທາງຝັ່ງໄທມາອີກທຸກຄົນ ແຕ່ວ່າຊື່ງານຫັ້ນແມ່ນຟູດເຟສຕິວັລ ເວົ້າຖືກບໍ່ລະ? ເປັນງານໂຕນີ້ທຸກຄົນ ບໍ່ແມ່ນ ຮູ້ສຶກວ່າພຽງແຕ່ງານໝ່ຳກຳໝ່ຳຟູດແຟມາຊ່ວງເດືອນກ່ອນປີໃໝ່ຫັ້ນ ຮູ້ສຶກວ່າຮ້ານຄ້າທາງຝັ່ງໄທເລີ່ມມາເລື້ອຍໆໄດ໋ທຸກຄົນ ຕ່າງແຕ່ວ່າເຮົາບໍ່ຄ່ອຍໄດ້ຖ່າຍໃຫ້ເບິ່ງ ແລ້ວມາຊຸດນີ້ແຫຼະເຮົາຊິຖ່າຍໃຫ້ເບິ່ງທຸກຄົນ ເພາະວ່າອາຫານທາງຝັ່ງໄທນະ ຮູ້ສຶກວ່າມາຕະຫຼອດຊ່ວງນີ້ນະ ຄືຊິແມ່ນຜົນຕອບຮັບດີຕິບໍ? ໜ້າຈະແມ່ນລະມັ້ງ. ໄປທຸກຄົນ ເຂົ້າໄປໃນງານ. ຮອດເວລາທີ່ທຸກຄົນລໍຄອຍທີ່ຈະພົບກັບອີກສິນລະປິນ ເອີ້ນວ່າເປັນຄູ່ດູໂອທີ່ມາແຮງທີ່ສຸດໃນປະເທດລາວ ແລະກະມີສຽງເພງ ມີບົດເພງຫຼາກຫຼາຍເພງທີ່ຫຼາຍຄົນຮູ້ຈັກກັນເລີຍເນາະ. ເພາະສະນັ້ນຕອນນີ້ທຸກຄົນພ້ອມແລ້ວຫຼືຍັງທີ່ພົບກັບທັງສອງຄົນດູໂອທີ່ຮອດທີ່ສຸດໃນນະຕອນນີ້? ໂອ້ ມີງານ. ພ້ອມກັນແລ້ວ ຂໍສຽງຕົບມືດັງຕ້ອນຮັບເບຊິກ ແລະ ລາລາ. ຄືບໍ່ຄ່ອຍມີງານ. ຕອນນີ້ເຂົາກະຊິຂຶ້ນໄປ ເຂົາເຈົ້າຍ່າງຂຶ້ນມາເທິງເວທີ. ສະບາຍດີ ເບສິກລາລາ ສະບາຍດີເຈົ້າ. ໃຫ້ແນະນຳ ມີນັກຮ້ອງລາວ ເຈົ້າ. ເຂົາເຈົ້າຂຶ້ນມາແລ້ວ. ເອົາ ເມື່ອກີ້ຢູ່ໃນກໍເຮົາໄດ້ຄິວເລີຍ. ອໍ ເຂົາເຈົ້າອັນນັ້ນມັນເປັນຫຍັງ? ອໍ ໂອເຄ ຄິວກ່ອນ. ໂອເຄ ໄດ້. ອໍ ໂອເຄ. ສະບາຍດີທຸກຄົນ. ດຽວມື້ນີ້ເຮົາພາມາຍ່າງງານ ເປັນງານຟູດແຟ. ໂອ້ ຫຼາຍ ແມ່ນບໍ່? ມັນຍັງບໍ່ທັນຄ່ຳເນາະ ຄົນຍັງບໍ່ທັນຫຼາຍເນາະ. ອີກຢ່າງກໍບໍ່ແມ່ນມື້ເສົາອາທິດ. ກໍເສບສົດໄດ້ຢູ່. ຍັງບໍ່ທັນໄດ້ກິນເຂົ້າຕິ? ມາເລາະ. ຂອງມັກຫວາ? ໝາລ່າ. ໂອ້ ມີຫຼິ້ນອັນນີ້ອີກ. ແປັບໜຶ່ງ ເບິ່ງເຂົາເຈົ້າຫຼິ້ນບາສກ່ອນ. ມີການຫຼິ້ນບາສໂຊອີກ. ງານນີ້ເຮັດໃຫຍ່ ງານນີ້. ໄປ ຍ່າງເລາະກິນ. ອາຫານທະເລ ປາໝຶກແບບລວງ ເຂົາແບບຄ້າຍໆ ແບບເຂົາລວມປາໝຶກຢູ່ໃນຈອກ ຢູ່ໃນຖ້ວຍດຽວ ແລ້ວເຂົາເຮັດສຳເລັດຮູບ. ເອົາ ຄ້າຍໆ ແບບມັນມີອາຫານທະເລ ແລ້ວກໍມີໄສ້ກອກອີ່ຫຍັງຫັ້ນເດ. ຈະຊິເອົາຫຍັງນະ ລໍກ່ອນ. What color is it? ຄົນຍັງບໍ່ຫຼາຍເນາະ ເພາະມັນຍັງແຕ່ເວັນເດ້. ຫາເບິ່ງເສົາອາທິດມື້ອື່ນ. ເຫັນບໍ່? ປາໝຶກໂຕນະ. ມາແລ້ວຈັ່ງລໍ. ເອົາອັນນີ້ກິນບໍ່? ເອົານີ້ບໍ່? ເອົາຕົວທອດບໍ່? ເອົາຕົວທອດ. ເອົາໄປຊີມວ່າ ຫຼືຈະເອົາຕົວເບິ່ງ? ເອົາຕົວນີ້ເລີຍ ເອົາຕົວນີ້. ສະບາຍດີ. ເອົາອັນໜຶ່ງ ເຈົ້າ ເທົ່າໃດ? ໂຕນ້ອຍ 40 ໂຕໃຫຍ່ 80. ເອົາຕົວໃດ ນ້ອຍກັບໃຫຍ່? ລອງຕົວນີ້ ລອງຕົວນີ້. ຕົວໃຫຍ່ເທົ່າໃດກ່ອນ? 80 ບາດ. ເອົາຕົວນີ້ ຕົວນ້ອຍກໍໄດ້. ຕົວນີ້ກໍໄດ້. ຕົວນັ້ນກໍຊິເອົາອະ. ເອົາຈັ່ງນັ້ນ. ເງິນເດືອນອອກ. ລອງຕົວນີ້ເນາະ. ເຂົາມາສຸດກ່ອນ ເຮົາກໍກິນກ່ອນ ແມ່ນບໍ່? ຕອນເຂົາມາງານໝ່ຳກັບໝ່ຳຟູດແຟ ເຮົາກໍຊື້ກິນແລ້ວເດ້. ເຂົາໜ້າຈະກິນແນວໂຕອື່ນທີ່ບໍ່ທັນເຄີຍກິນມັ້ງ. ໄປຍ່າງເລາະກັນຊັ້ນນະ. ເອົາບໍ່ນີ້? ກິນບໍ່? ບໍ່ຢາກ. ເຂົ້າມາຊຸດນີ້ຮູ້ສຶກວ່າພື້ນທີ່ແບບເຂົາບໍ່ໄດ້ເຮັດແຄບເນາະ ແບບມັນກວ້າງດີທຸກຄົນ ພື້ນທີ່ກວ້າງດີ. ເຂົ້າໜ້ານີ້ນະ. ຢາກຊິກິນຫຍັງອີກ? ມື້ນີ້ເສຍລ້ຽງ. ເສຍຈົນຕຣອກ. ເອີ ເສຍບໍ່ມີໝົດເລີຍເດ້. ໄປຊື້ອັນນັ້ນກິນບໍ່ຊັ້ນນະ? ມັນມີຫຍັງຢູ່ຫັ້ນນະ? ຂ້ອຍເຫັນຢູ່. ປີນີ້ ປູມານະ. ຮະ? ຊື້ປູມາ. ໃສ? ບໍ່ເຫັນເນາະ ຍຳ. ມັນມີຊະບໍ່? ຍຳຫອຍນາງລົມບໍ່? ຮະ? ຍຳຫອຍນາງລົມບໍ່? ໃສ? ກໍໄປເອົາ. ຖາມເອົາ ສະບາຍດີ. ເອົາ ກ່ອງເທົ່າໃດ? ເອົາກ່ອງ ກ່ອງຍຳ. ເອີ ວ່າຢູ່ລະຄືບໍ່ວ່າລະແມ່ນເບື້ອງນີ້. ຂ້ອຍຊິໄປນັ່ງຖ້າເດີ ເຈົ້າໄປເດີ ຢ້ານບໍ່ມີໝ່ອງນັ່ງ. ນັ່ງກິນຢູ່ໃນພຸ້ນແຫຼະ. ໄປທຸກຄົນ ດຽວເຮົາມານັ່ງກິນຢູ່ໃນຮ້ານອັນນີ້ເອົາ. ມີໂຕະນັ່ງຢູ່ດອກ ເພາະວ່າ ນັ່ງໄປນຳ ຟັງເພງໄປນຳທຸກຄົນ. ຟັງ ເປີດຊ່ອງ ເປີດຊ່ອງ. ອັນນີ້ກໍເຂົາມາສ່ວນນັ້ນເຂົາກິນແລ້ວຕອນ ເຂົາກໍລືມ ເຂົາກໍເລີຍເຮົາກິນແນວອັນໃໝ່ໄປເລີຍນະ. ໄປຍັງ? ທີ່ຕົງນີ້ນະ ດຽວ ຂ້າມເວທີໄດ້ເລີຍເດີ. ແຂ່ງກິນ ຕອນນີ້ຮັບລົງທະບຽນຢູ່ເດີ. ຕອນນີ້ ຄັນກິນຈຸເປັນຕາແຂ່ງຢູ່ ເທົ່ານັ້ນເດີ. ລົງທະບຽນຟຣີ ບໍ່ມີຄ່າໃຊ້ຈ່າຍໃດໆເນາະ. ອັນນີ້ເຂົາຮັບຄົນແຂ່ງກິນທຸກຄົນ ໃຜກິນຫຼາຍແລ້ວໄປແຂ່ງ. ຂໍອະນຸຍາດໃຊ້ມື ຈະກິນອະໄລແມ່ນບໍ່? ພູດຢູ່ຂ້ອຍ ພູດອີກຄົນລະສອງຕອນ. ຂໍອະນຸຍາດໃຊ້ມືເກົ່າ ແຊບເລີຍໂຕນີ້. ໂອ້ ຕິດໃຈເລີຍ. 2025 ວ້າວ ງານຂອງເຮົານີ້ຈັດຕັ້ງແຕ່ວັນທີ 31 ມາຈົນຮອດວັນທີ 8 ເດືອນ 6 ປີ 2025 ກັນເລີຍເດີ. ປະຊາສຳພັນອີກເທື່ອໜຶ່ງເນາະ ສຳລັບໃຜທີ່ວ່າຈະແຂ່ງກິນນັ້ນເອງເນາະ ສາມາດລົງທະບຽນໄດ້ທາງດ້ານ ອັນນີ້ແມ່ນເຂົາເວົ້າກ່ຽວກັບແຂ່ງກິນທຸກຄົນ ເພາະວ່າເຂົາມີງານແຂ່ງກິນ ໃຜກິນຈຸກິນຫຼາຍແລ້ວມາແຂ່ງຂັນໂລດ. ເຂົາຈະແຂ່ງເທື່ອລະຫ້າຄົນນັ້ນເອງເດີ. ແລະວ່າຕອນນີ້ເນາະ ກິດຈະກຳອີກກິດຈະກຳໜຶ່ງກໍຄືກິດຈະກຳວັນລັກກີ້ຂອງເຮົາ ຕອນນີ້ມີຜູ້ໂຊກດີແລ້ວເນາະ. ດຽວເຮົາມາເບິ່ງໂສມໜ້າຜູ້ໂຊກດີກັນດີກວ່າ. ຂໍສຽງຕົບມືໃຫ້ເພິ່ນແດ່ ຂໍຮຽນເຊີນເລີຍເນາະ ທັງຮ້ານຄ້າ ແລະຜູ້ໂຊກດີ ທະນາຄານການຄ້າເນາະ ເຊີນຂຶ້ນມາເທິງເວທີໄດ້ເລີຍເດີ. ປ້າເອີຍ ຈັ່ງໃດ ຍັງກິນບໍ່ທັນໝົດຊ້ຳທຸກຄົນ. ແບ່ງບໍ່ ໂຕນີ້ເຮົາເຄີຍກິນແລ້ວ ມັນເລີຍແບບ ບອກອັນນີ້ບໍ່ໄດ້ນີ້ນະ. ແບ່ງ ນີ້ນະ ເພິ່ນວ່ານະ ໂຕນີ້ ເອີຍ ເພິ່ນວ່າໜ້າຮັກ ແລະໃຈດີ. ດຽວເຮົາຈະຖາມ ກິນຄັ້ງແລກ ທາງເຈົ້າຂອງຮ້ານກັນດີກວ່າ ແຊບເວີຍ ຊື່ວ່າແນວໃດ ແລ້ວກະແນະນຳ ໄປລອງຊື້ມາກິນດີບໍ່? ແຕ່ຍອມຮັບວ່າແຊບອີ່ຫຼີເດ້. ທອດມັນກຸ້ງ ທອດໄຂ່ ຮ້ານດຽວກັນ ຮ້ານຢູ່ ຮ້ານດຽວກັນກັບໂຕນີ້ ຫົວມຸມເລີຍເນາະ. ເພິ່ນໂອນໄປເທົ່າໃດ? 75 ແຕ່ໄດ້ 500,000 ເອື້ອຍກໍໄດ້ 500,000. ຕອນທີ່ວ່າໄດ້ ເອື້ອຍຮູ້ສຶກແນວໃດ? ເພິ່ນໄດ້ກ່ອນ ເພິ່ນມາບອກວ່າເພິ່ນໄດ້ໂຊກ ເຂົາກໍວ່າ ແຕ່ວ່າເພິ່ນໄດ້ປຸບ ເພິ່ນມິດ ເພິ່ນຕົກໃຈ ຢ້ານຖືກຕົວະແມ່ນບໍ່ເອື້ອຍ? ຢ້ານແມ່ນບໍ່? ອຸ້ຍ ເພິ່ນເຂີນ ເຂົາໄດ້ລາງວັນທຸກ ຄົນງາມແລ້ວກໍເຂີນ ເຈົ້າເຂີນ ຂ້ອຍກໍຊິເຂີນນຳເຈົ້າບາດນີ້ນະ ເຈົ້າລະງາມເວີຍ. ມາດຽວໃຫ້ທາງທະນາຄານການຄ້າ ຢູ່ໃນງານນີ້ ຄັນຜູ້ໃດໃຊ້ແອັບໂຕນີ້ ໃຫ້ຜູ້ໂຊກດີ ແລະເຈົ້າຂອງຮ້ານກັນເລີຍດີກວ່າເນາະ. ດຽວຈະບໍ່ລົບກວນ ຄັນຜູ້ໃດໃຊ້ແອັບໂຕນີ້ ເພິ່ນເຂີນແກ້ ເພິ່ນແຮ່ງແດ່ ໃຊ້ແອັບໂຕນີ້ແມ່ນ ນ້ອຍຂຶ້ນໃໝ່ເອົາໂລດ. ຄັນສະແກນຜ່ານແອັບໂຕນີ້ແມ່ນມີລຸ້ນໂຊກ 500,000 ວ່າຊັ້ນ. ເຫັນຢູ່ ເຫັນເຂົາເຈົ້າໄດ້ໃນຕິກຕັອກຢູ່ ເຂົາລົງ. ມືເລກ 1 ເລີຍ. ອັນນີ້ບໍ່ແມ່ນສະປອນເຊີເດີ ແຕ່ເຮົາໃຫ້ເບິ່ງຊື່ໆ ຖ່າຍໃຫ້ເບິ່ງຊື່ໆ ເພາະວ່າງານນີ້ງານທະນາຄານໂຕນີ້ເຂົາເຮັດ. ເຊີນພັກຜ່ອນໄດ້ ເຫັນບໍ່ ແບບນີ້ແຫຼະ. ຕອນນີ້ເຂົາກຳລັງຊິແຂ່ງກິນທຸກຄົນ ດຽວເຮົາຊິຖ່າຍໃຫ້ເບິ່ງ ແຕ່ມັນມີສຽງເພງເປັນພາສາໄທເວີຍ ຢ້ານຕິດລິຂະສິດ. ແມ່ນໃຜໂອດີ້ ມາແມ່. ມີແຕ່ເດັກນ້ອຍ ເດັກນ້ອຍໄວລຸ້ນ ໄວລຸ້ນໃໝ່. ໄຊຊະນະ ໄປນັ່ງທາງໜ້າເລີຍ. ເນດນາລີ ທີສອງ ເທບພິທັກ ທີສາມ ໄຊບັນດິດ ທີສີ່ ກັນຫາໄຊ. ເຫຼືອຈັກນາທີແລ້ວ? 4 ນາທີສຸດທ້າຍ. 4 ນາທີສຸດທ້າຍ. ດຽວເຮົາມາເບິ່ງເຂົາເຈົ້າແຂ່ງບາດທຸກຄົນ. ສຳລັບຄລິບນີ້ເນາະ ເຮົາກະຊິຈົບໄວ້ພຽງສ່ຳນີ້ເດີທຸກຄົນເດີ. ມີແຕ່ຢ່າລືມມາຫຼິ້ນອີກສອງມື້ ວັນເສົາກັບວັນທິດ ວັນທິດມື້ສຸດທ້າຍທຸກຄົນ. ງານແມ່ນຢູ່ທີ່ພາກຊັນ.